ໃນຕອນເຊົ້າວັນທີ 29 ທັນວາ 2025 ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດພິທີສະເຫຼີມສະຫຼອງ 60 ປີ ແຫ່ງການພັດທະນາວຽກງານກະສິກຳ ແລະ ປ່າໄມ້ 15 ພຶດສະພາ 1965 ເຖິງ 15 ພຶດສະພາ 2025 ຈັດຂຶ້ນທີ່ສູນການຮ່ວມມືສາກົນ ແລະ ຝຶກອົບຮົມລາວຍີ່ປຸ່ນ ICTC ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ບັນດາທ່ານຮອງລັດຖະມົນຕີ, ເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ອະດີດການນຳຂອງຂະແໜງການກະສິກຳ ແລະ ປ່າໄມ້, ຂະແໜງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ພະນັກງານຫຼັກແຫຼ່ງກະຊວງກະສິກຳ ແລະ ສິ່ງແວດລ້ອມ, ຜູ້ຕາງໜ້າພະແນກກະສິກຳ ແລະ ສິ່ງແວດລ້ອມປະຈຳແຂວງ ແລະ ນະຄອນຫຼວງວຽງຈັນ, ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມ. ໃນໂອກາດນີ້, ທ່ານປະລິນຍາເອກ ລິນຄຳ ດວງສະຫວັນ ໄດ້ລາຍງານກ່ຽວກັບການເຕີບໃຫຍ່ຂະຫຍາຍຕົວຂອງວຽກງານກະສິກຳ ແລະ ປ່າໄມ້ ຕະຫຼອດໄລຍະ 60 ປີ ໃນແຕ່ລະໄລຍະ, ໂດຍສະເພາະການຜະລິດກະສິກຳແມ່ນໄດ້ຕິດພັນກັບການດຳລົງຊີວິດຂອງປະຊາຊົນລາວ ຕັ້ງແຕ່ອະດີດຈົນເຖິງປັດຈຸບັນ, ໂດຍເລີ່ມຈາກການເກັບເດັດລ່າສັດຕາມທຳມະຊາດ ມາເປັນການປູກຝັງລ້ຽງສັດເພື່ອລ້ຽງຊີບ, ມີການແບ່ງງານໃນສັງຄົມ, ມີການຈັດລະບົບການຜະລິດ ແລະ ມີນະໂຍບາຍການຄຸ້ມຄອງການຜະລິດ, ເຮັດໃຫ້ການຜະລິດມີການຂະຫຍາຍຕົວໃນແຕ່ລະໄລຍະຢ່າງຕໍ່ເນື່ອງ. ມີການພົວພັນແລກປ່ຽນຊື້ຂາຍຜົນຜະລິດ ອັນເປັນເງື່ອນໄຂພື້ນຖານ ເຮັດໃຫ້ເສດຖະກິດສັງຄົມ ແລະ ວັດທະນະທຳ ໄດ້ຮັບການປັບປຸງເສີມຂະຫຍາຍເປັນກ້າວໆມາ. ຕະຫຼອດໄລຍະ 60 ປີຜ່ານມາ, ການຂະຫຍາຍຕົວຂອງຂະແໜງກະສິກຳສະເລ່ຍ 2.75 ສ່ວນຮ້ອຍຕໍ່ປີ ແລະ ໄດ້ປະກອບສ່ວນເຂົ້າໃນລວມຍອດຜະລິດຕະພັນພາຍໃນ ຫຼື GDP ສະເລ່ຍ 19 ສ່ວນຮ້ອຍ, ສາມາດຄ້ຳປະກັນສະບຽງອາຫານພາຍໃນໄດ້ໂດຍພື້ນຖານ, ຜະລິດພືດສະເລ່ຍໄດ້ 6.75 ລ້ານໂຕນຕໍ່ປີ, ການຜະລິດເປັນສິນຄ້ານັບມື້ມີການຂະຫຍາຍຕົວ ແລະ ຫັນເປັນທັນສະໄໝເທື່ອລະກ້າວ. ໃນໂອກາດດຽວກັນ, ທ່ານນາຍົກລັດຖະມົນຕີກໍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງຂະແໜງການກະສິກຳ ແລະ ປ່າໄມ້ໃນໄລຍະຜ່ານມາ, ໂດຍໄດ້ຍົກໃຫ້ເຫັນບົດບາດຄວາມສຳຄັນຂອງວຽກງານກະສິກຳ ແລະ ປ່າໄມ້ ຕໍ່ການພັດທະນາເສດຖະກິດສັງຄົມ, ກໍຄືການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ. ທ່ານໄດ້ມີຄຳເຫັນຊີ້ນຳບາງຈຸດ ເປັນຕົ້ນ, ສືບຕໍ່ຊຸກຍູ້ສົ່ງເສີມການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງທາງດ້ານສະບຽງອາຫານ, ຜະລິດເປັນສິນຄ້າເພື່ອສະໜອງພາຍໃນ ແລະ ສົ່ງອອກ, ພັດທະນາ ແລະ ນຳໃຊ້ເຕັກໂນໂລຊີທັນສະໄໝເຂົ້າໃນວຽກງານຂອງຕົນ ເພື່ອຍົກສະມັດຕະພາບການຜະລິດໃຫ້ສູງຂຶ້ນ, ເອົາໃຈໃສ່ຕໍ່ການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ປ່າໄມ້ ເພື່ອເປັນພື້ນຖານໃຫ້ແກ່ການພັດທະນາປະເທດຕາມທິດສີຂຽວ ແລະ ຍືນຍົງ, ເອົາໃຈໃສ່ຄຸ້ມຄອງ ແລະ ພັດທະນາທີ່ດິນໃຫ້ມີປະສິດທິຜົນກວ່າເກົ່າ, ທັງແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນຂົງເຂດວຽກງານທີ່ດິນ, ແຫຼ່ງນ້ຳ ແລະ ສິ່ງແວດລ້ອມ ໃຫ້ຫຼຸດຖອຍໜ້ອຍລົງ, ເປັນເຈົ້າການປະສານສົມທົບກັບຂະແໜງການກ່ຽວຂ້ອງ ທັງຢູ່ສູນກາງ ແລະ ທ້ອງຖິ່ນ, ລວມທັງພາກທຸລະກິດ, ບໍລິຫານຈັດການນ້ຳແບບລວມສູນ ແລະ ມີປະສິດທິຜົນກວ່າເກົ່າ, ກຳນົດແຜນຍຸດທະສາດພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕິດພັນກັບການຈັດສັນພູມລຳເນົາ, ອາຊີບຄົງທີ່ໃຫ້ປະຊາຊົນ ເພື່ອຫຼຸດຜ່ອນບັນຫາປະຊາຊົນຍົກຍ້າຍຖິ່ນຖານທີ່ບໍ່ຖືກຕ້ອງ. ເມື່ອຈັດສັນພູມລຳເນົາ ແລະ ອາຊີບໃໝ່ແລ້ວ, ຕ້ອງເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້າດີຂຶ້ນຢ່າງຕໍ່ເນື່ອງ, ໂດຍເຮັດຢ່າງແຂງແຮງ, ມີຈຸດສຸມ, ມີໂຄງການຈະແຈ້ງ, ທັງດຶງດູດນັກລົງທຶນ, ຜູ້ປະກອບການມີສ່ວນຮ່ວມແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າໃຫ້ຫຼາຍຂຶ້ນ. ໃນໂອກາດນີ້, ທ່ານນາຍົກລັດຖະມົນຕີກໍໄດ້ໃຫ້ກຽດປະດັບຫຼຽນໄຊອິດສະຫຼະຊັ້ນໜຶ່ງ ໃຫ້ຂະແໜງກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ເພື່ອເປັນການຍ້ອງຍໍຜົນງານທີ່ຍາດບໍ່ໄດ້ຕະຫຼອດໄລຍະ 60 ປີ. ພ້ອມນີ້, ທ່ານນາຍົກລັດຖະມົນຕີໄດ້ຢ້ຽມຊົມບູດວາງສະແດງຜະລິດຕະພັນສິນຄ້າກະສິກຳ ແລະ ອຸປະກອນເຕັກນິກຮັບໃຊ້ຂົງເຂດວຽກງານກະສິກຳດັ່ງກ່າວຕື່ມອີກ.